ເຮັດຕາເຮັດ ສະບາຍ ຮ້ານອາຫານໃຫຍ່ເລີຍ ສ່ຳຊິເລັງ ເລັງໄດ້ໃຈຂະໜາດເລີຍ ລົດກວດສອບ ແລງສ່ຳຮອດມື້ໜຶ່ງ. ສະບາຍດີ ສະຫວັດດີ FC ທາງຝັ່ງໄທ ຝັ່ງລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ FC ເນາະ. ນີ້ກະພາ FC ມາເບິ່ງ ແລ້ວກະຊິມາຣີວິວລົດສະຫຍາມ ຄູໂບຕ້າ ET 95 ແຮງມ້າເນາະ ທີ່ລົດມືສອງຂອງນ້າສາວທີ່ເພິ່ນໄປຊື້ ເພິ່ນນຳເຂົ້າຈາກປະເທດໄທເນາະ. ລົດມືສອງນຳເຂົ້າຈາກປະເທດໄທເນາະ. ມາເບິ່ງອັນໄຖນານີ້ນະ ວ່າເພິ່ນຊິໄຖນາດິນຫຼົ່ມໆເດ້ພີ່ນ້ອງ ທັງຫຼົ່ມທັງດິນໜຽວເນາະ ວ່າເພິ່ນຊິແຮງດຸດັນສ່ຳໃດເນາະພີ່ນ້ອງ ຊິລຸຍສ່ຳໃດນີ້. ຕອນນີ້ຫຼານເພິ່ນກະໄຖຢູ່ເນາະ ໄຖຢູ່ໃກ້ຊິແລ້ວແລ້ວເນາະ. ສາວຜູ້ໄທກະຫວ່ານເຂົ້າ ແລ້ວກະໄປຫາພັນໄມ້ພັນຫຸ່ນແຖວຄັນນາຫັ້ນແຫຼະເນາະ ແລ້ວກະຊິພາ FC ມາເບິ່ງ ປ້າ ຄວາມດຸຄວາມດັນ ລົດມືສອງແຈ່ມຈັ່ງຊີ້ ກວ່າຮອດມືໜຶ່ງເນາະ ຊິດຸດັນ ທົນທານ ຫຼືວ່າແຮງສ່ຳໃດ ໄປເບິ່ງພ້ອມໆກັນເນາະ. ເຮັດນາປີກະສອງທົ່ງເນາະ ເຮັດນາປີກະແລ້ວໄປແລ້ວເນາະ. ເພິ່ນຊື້ມາໄດ້ປະມານປີໜຶ່ງນີ້ລະ. ບາດນີ້ມາຕໍ່ນາແລ້ງຕໍ່ກະສອງທົ່ງອີກເນາະ ນາແລ້ງເພິ່ນນີ້ກະໄດ້ ເພິ່ນແລ້ວແລ້ວທົ່ງທີໜຶ່ງເນາະ. ອັນນີ້ຄືທົ່ງທີສອງ ສອງສາມໄຮ່ໃຫຍ່ໆເລີຍນີ້ເນາະ. ໄປເບິ່ງຄວາມດຸຄວາມດັນຄວາມແຮງນຳກັນເລີຍພີ່ນ້ອງ ແລະກະໄປ. ສະບາຍດີອີກຄັ້ງພີ່ນ້ອງ ພາ FC ມາເບິ່ງພະລັງແຮງສະຫຍາມ ET 95 ແຮງມ້າ ໄຖນາແລ້ງໄຖນາປັງເນາະ. ໂອ້ຍ ຫຼົ່ມ ຫຼົ່ມແທ້ໆໄດ໋ນີ້ ລົດມືສອງນຳເຂົ້າຈາກປະເທດໄທເນາະ. ຕາ ເປັນຈັ່ງໃດ? ມ່ວນບໍ່ໄຖນະ? ເມື່ອຍບໍ່? ໂອ້ໂຕ ຫຼິ້ນນ້ຳເລີຍ ພີ່ນ້ອງ ລົດມືສອງນຳເຂົ້າຈາກປະເທດໄທເນາະ ພາທຸກຄົນມາຣີວິວລົດໄຖມືສອງທີ່ນຳເຂົ້າຈາກປະເທດໄທ ໄຖນາປັງພີ່ນ້ອງ ລຸຍຂີ້ຕົມໜຽວໆນີ້. ໂອ້ຍ ໄຖນາເຮີບໃຫຍ່ໜຶ່ງ ສະຫຍາມເນາະ ສະຫຍາມຄູໂບຕ້າ ຣີວິວໄຖນາ ປ້າ ຂີ້ຕົມນະ ຂີ້ຕົມຕິດຕີນເຫຼັກເດ້ນີ້. ລົດມືສອງ ບ້ານມືໜຶ່ງເລີຍ ລຸຍນາປີມາແລ້ວທົ່ງໜຶ່ງ ນາປີສອງສາມທົ່ງ ມາຕໍ່ນາປັງຕໍ່ພີ່ນ້ອງ. ຂອງແທ້ອີ່ຫຼີ ພະລັງຕົວຈິ້ວ ຊື່ກີຕາ ຫຼານສາວຜູ້ໄທ ເພິ່ນມາໄຖນາກັບພໍ່ເພິ່ນ ພໍ່ເພິ່ນກະເຮັດຮົ້ວຢູ່ພຸ້ນ. ອັນນັ້ນນ້ອງເພິ່ນກີໂຕ້ ປ່ຽນກັນໄຖເດ້ ອາຍຸແຄ່ 12 13 ປີເອງ ເພິ່ນວ່າຄັກແຮງ. ໂອ້ ຄັກດີພຸ້ນ ພຸ້ນ. ລົດໄຖມືສອງ ນຳເຂົ້າຈາກປະເທດໄທ. ແຮງດຸດັນ. ຢ້ານແຫຼະ ກິນນ້ຳ. ວ້າ ພີ່ນ້ອງເອີຍ ທີ່ສາວບົວໄທຣີວິວໃຫ້ເບິ່ງຕອນໄປເອົາປານະ. ນີ້ PT 95 ທີ່ນ້າສາວສາວບົວໄທຊື້ປີກາຍນີ້ນະເນາະ. ເຄື່ອງຈັກ ເພິ່ນໄຖນາປີກັນແລ້ວສອງສາມທົ່ງພຸ້ນໃດ໋ ກໍມາຕໍ່ນາປັງອີກສອງທົ່ງ ນາປັງນີ້. ແຮງບໍ່ຕາ? ແຮງຄັກຢູ່ບໍ່ ລົດນະ? ບໍ່ແຮງສ່ຳນີ້. ຄັກບໍ່? ຄັກຂະໜາດ ເພິ່ນວ່າ ອອກໂຕໄວໆ. ວ້າໂຕ ສະຕາດ ທາງນັ້ນກໍມັດໂຮມັດຫາວ. ເອົ້າ ເຮັດນາປັງນີ້ ຖ້າມີອ້ອມຮົ້ວນີ້ ຖ້າມີເຮັດໂຮນີ້ ງົວມັນຊິເຂົ້າມາກິນເຂົ້າພີ່ນ້ອງ ຕ້ອງເຮັດໂຮ. ອັນນີ້ນ້າເຂີຍສາວບົວໄທເນາະ. ສະບາຍດີນ້າເຂີຍ. ສະບາຍດີ. ເຮັດໂຮບໍ່? ຄືເຮັດໂຮຊະ ເຮັດກັນງົວກັນຄວາຍ. ຄັນມີເຮັດໂຮນີ້ມີໄດ້ກິນເຂົ້າແລ້ວເນາະ. ງົວຄວາຍຫຼາຍພີ່ນ້ອງເອີຍ ໜ້າແລ້ງແລ້ວກະເຂົາເຈົ້າປ່ອຍງົວ ປ່ອຍງົວຫາກິນຕາມທຳມະຊາດ ແລ້ວກະລົງມາກິນຫຍ້າກິນຫຍັງຢູ່ກະໜ້າແລ້ງພີ້ແຫຼະ ໜ້າປັງພີ້ແຫຼະພີ່ນ້ອງ. ຕັດໄມ້ມາເຮັດລະຮົ້ວ ໄມ້ໄຜ່ກະກຳລັງເກີດເນາະ. ພວກໂຄງການນາໄຮໃຫຍ່ເຂົ້າມາເອົາເບິດ ບະດຸດເບິດ ຈົນມັນເບິດປ່າໄມ້ປ່າຕໍ. ແຕ່ກີ້ອຸດົມສົມບູນ ປ່າໄມ້ກໍໄຜ່ຫຼາຍ ບ່ອນຫາຢູ່ຫາກິນຫຼາຍ ບ່ອນຂຸດມັນເຊາະມັນແສງພີ່ນ້ອງ. ດຽວນີ້ໂລດ ເບິດແລ້ວ ເຂົາດຸດເບິດ. ປາດ ຂີ້ຕົມລົມໆແບບນີ້ກໍບໍ່ມີຄ່າ ເພິ່ນວ່າ ອອກໂຕໄວໆ ໃຊ້ຄັກໃຊ້ດີ. ລົດສະຫຍາມຄູໂບຕ້າ PT 95 ແຮງມາກ ລົດມືສອງນຳເຂົ້າຈາກປະເທດໄທ. ບິດໆໆ ສຸດຍອດອີ່ຫຼີ. ຄົນທີ່ໄທນະ ຕ້ອງໃຊ້ໄຖມ້າດຽວ ຖ້າໄຖສອງມ້າຄືໄປບໍ່ໄດ້ເລີຍ ດິນລົມຂະໜາດເລີຍ. ແລ້ວ ດິນດຳຄັກ ໄຖແປັບດຽວເລີຍນີ້. ນາໄຮ່ນີ້ນະ ເກືອບຈະເປັນເຮັກຕາພຸ້ນແຫຼະ ເຮັກຕາໜຶ່ງ ບໍ່ຮູ້ວ່າຝັ່ງໄທຈະມີກີ່ໄຮ່ເນາະ. ຝັ່ງໄທເພິ່ນເອີ້ນຈັ່ງໃດເນາະ? ເຮົາຖາມເປັນຄວາມຮູ້ແດ່ເດີ FC ເດີ. ເຮັກຕາໜຶ່ງຂອງແບບທາງບ້ານຊາວຜູ້ໄທນີ້ຊິເອີ້ນວ່າເຮັກຕາເນາະ. ເຮັກຕາໜຶ່ງເທົ່າກັບຈັກໄຮ່ ທາງຝັ່ງໄທເອີ້ນເນາະ. ຈັກໄຮ່ຊິເຖິງເຮັກຕາໜຶ່ງ ເຮັກຕາໜຶ່ງຊິມີຈັກໄຮ່ຫັ້ນນະ. ຊາວໄທຢາກຮູ້ຈັ່ງຊີ້ ສັບສົນລະຫວ່າງເຮັກຕາກັບໄຮ່ນີ້ແຫຼະເນາະ ເພາະວ່າທາງຝັ່ງໄທກັບຝັ່ງລາວເພິ່ນຊິແບບວ່າເອີ້ນຕ່າງກັນເນາະ. ຝັ່ງໄທສ່ວນຫຼາຍເພິ່ນຊິເອີ້ນແບບເປັນໄຮ່. ໂອ້ຍ ດິນລົມແທ້ໆ ຜູ້ ລຸຍໄປບໍ່ມີຄາ ລຸຍຢ່າງດຽວ. PT 95 ລຸຍໄດ້. ຢຽບ ເອົ້າ ຜູ້ຂັບກະຈົນຄຶ່ງບໍ່ແພ້ເລີຍ ໂຕຈິ້ວ ຜູ້ຂັບກະຈົນລົບ ລຸບພະລາບ. ຕາເຫັນແລ້ວ ຂາດ ET ET 95 ແຮງມາເຮັດແລ້ວ. ເປັນຕາແລ່ນເລີຍ ຂາດມາ ຄວາມແຮງນະ. ຮັດເອົາ. ເອົາ ເຮັດຕາເຮັດ ຈັດໄປ ຂະໜາດໃຫ້ມັນໃຫຍ່ເດີ ສ່ຳຊິເລັງ ເລັງໄດ້ໃຈຂະໜາດເລີຍ ລົດມືສອງ ແລງສ່ຳຮອດມືໜຶ່ງ ມືໜຶ່ງຍັງອາຍເລີຍ. ຈະວິ່ງນຳ. ລົມບໍ່ຄ່ອຍລົມເນາະ. ຄາດໜ້າ ເຮັດ ຕາເຮັດແລ້ວ. ອໍ ໂຕ ຂີ້ຕົມນະ ໜຽວໆ ຢຽບ. ເອົາ ສຳລັບຄລິບນີ້ ສາວບົວໄລກໍຊິຂໍຈົບໄວ້ພຽງເທົ່ານີ້ເດີ FC ເດີ ໃຜ FC ມາຮັບຊົມເນາະ ເບິ່ງ ຣີວິວລົດອີແຕນມືສອງນຳເຂົ້າຈາກປະເທດໄທຈ້າ ເບິ່ງການໃຊ້ງານເນາະ. ຂີ້ຕົມລົມໆ ຂີ້ຕົມໜຽວສ່ຳໃດກະເອົາບໍ່ຢູ່ ຄືແຮງໄດ້ໃຈຈິງໆເນາະ.